ສະບາຍດີທຸກຄົນ, ຄລິບນີ້ເຮົາຈະພາທຸກຄົນມາເບິ່ງ, ເຮົາຊິພາທຸກຄົນມາຂຸດບຶງເນາະ, ໂຕບຶງ ເປັນແບບໂຕແມງມຸມຍັກເນາະ, ສະໄປເດີແມນຍັກເນາະ. ນີ້ ອັນນີ້ແມ່ນຂຸຍມັນເນາະ, ເຮົາຊິພາທຸກຄົນມາຂຸດເບິ່ງເນາະ, ຕາມເບິ່ງນຳກັນເນາະ ທ່ານຜູ້ຊົມເນາະ. ນີ້ຮູມັນ ໂອ້ ເລິກຕິ. ຈະໄດ້ບໍ່ເນາະ, ສຽມໜ້ອຍໂພດ. ເລິກຈັ່ງໃດວະ? ນີ້ເນາະທ່ານຜູ້ຊົມເນາະ, ເຮົາເຫັນໂຕມັນແລ້ວເນາະ, ເຮົາຊູມເຂົ້າເບິ່ງເຫັນໂຕມັນຢູ່ໃນຫັ້ນເນາະ. ເບິ່ງເດີ ຂ້າພະເຈົ້າຈະເອົາໄມ້ເຄ່ຍອອກມາເນາະ. ນີ້ ໂຕສະໄປເດີແມນ. ໂອ້ ນີ້ເນາະທ່ານຜູ້ຊົມເນາະ, ນີ້ໂຕບຶງ, ອັນນີ້ແມ່ນໂຕບຶງເນາະ, ມັນມີພິດເດ້ເນາະທ່ານຜູ້ຊົມເນາະ. ນີ້ໂຕບຶງອັນນີ້ເນາະ, ໂຕສະໄປເດີແມນຍັກ. ນີ້ ໂຕບັກໃຫຍ່ເນາະ. ໂອ້ ສະໄປເດີແມນ ນັ້ນ. ດຽວເຮົາຈະເອົາແຂ້ວມັນອອກກ່ອນເນາະ, ຢ້ານມັນກັດ ມັນມີພິດເດ້. ເຮົາຈະເອົາແຂ້ວອອກກ່ອນ. ໂອ້ ນີ້ ທ່ານຜູ້ຊົມເນາະ, ມັນຈັບສຽມເຮົາ ມັນຈັບພ້າເຮົາເສີຍ. ດຽວຂ້າພະເຈົ້າຈະເອົາມັນອອກກ່ອນເນາະ. ໂອ້ ເບິ່ງບໍ່ເຫັນເລີຍ, ສີບຶງກັບສີຂີ້ດິນ. ເຮົາຈະເອົາແຂ້ວມັນອອກກ່ອນເນາະ, ຄ່ອຍຈັບມັນໄດ້. ນີ້ ອອກເຫຼັ້ມໜຶ່ງລະເນາະ, ແຂ້ວມັນບັກໃຫຍ່ເນາະ, ແຂ້ວມັນໃຫຍ່ເນາະທ່ານຜູ້ຊົມເນາະ. ນີ້ບຶງໂຕໃຫຍ່. ຄລິບນີ້ກໍຈົບສ່ຳນີ້ເນາະທ່ານຜູ້ຊົມເນາະ, ນີ້ແມ່ນຮູບຶງ. ໃຫ້ຝາກກົດໄລກົດຕິດຕາມແດ່ເດີ, ໃຫ້ຄລິບນີ້ກໍຝາກກົດໄລກົດຕິດຕາມນຳກັນເນາະ.